ໄດ້ເດີນທາງໄປຖ່າຍຄລິບປະກັນເດີ ເວລາຢູ່ເຮືອນເດີ. ລູກຮວກບໍ່ນີ້? ລູກຮວກ ລູກກົບເນາະ. ປາ ຢູ່ບ້ານໃດນະເຈົ້າ? ຮະ? ນີ້ພີ່ນ້ອງໄດ້ເຫັດປວກພ້ອມ ປາ ດອກບັກໃຫຍ່ບັກໃຫຍ່ເລີຍ. ໂອ້ເນາະ ເອົາ ອ້າຍໃຫ້ເຈົ້າອັນນີ້ ເອົາແມ່ນີ້. ນີ້ພີ່ນ້ອງເພິ່ນຊ້ຳຕາກ້າອັນນີ້ເນາະ ນີ້ເຮົາໄປເຮັດຮົ້ວ ອັນນີ້ເຮັດຮົ້ວກໍໄດ້ ເຮັດຕອກກໍໄດ້. ອັນນີ້ຄືເລົ້າເຂົ້າຂອງຊາວບ້ານ. ຈະເອ ນິຕານ້ອຍ ນິລິນເອີຍ ເພິ່ນບິດຄີງແລ້ວ ບິດຄີງແລ້ວ ຍັງນອນຢູ່ ພໍ່ປຸກເອົາພີ່ນ້ອງເອີຍ. ເພາະຈະໄດ້ເດີນທາງໄປຖ່າຍຄລິບປະກັນເດີ ເວລາຢູ່ເຮືອນເດີ. ມື້ນີ້ວັນທີ 16 ພີ່ນ້ອງເອີຍ ວັນທີ 16 ລູກສາວຍັງກຳລັງຢາກນອນ. ອອກໄປຫາເງິນກ່ອນເດີ ອອກໄປຫາເງິນຊື້ນົມໃຫ້ອີ່ຫຼອຍກ່ອນເດີ. ບາຍບາຍ ບາຍບາຍລູກເດີ ອອກໄປວຽກກ່ອນເດີ ໃຫ້ຫຼອຍນອນເດີ. ເອົາ ກາບທັກທາຍສະບາຍດີທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກເນາະ. ຕອນນີ້ບ່າວຕຸກກຳລັງຊິອອກເດີນທາງມຸ່ງໜ້າສູ່ເມືອງສະໝວຍເນາະ ເພື່ອຈະເດີນທາງອອກໄປຖ່າຍຄລິບພີ່ນ້ອງເນາະ. ຫຼັງຈາກທີ່ບ່າວຕຸກເດີນທາງກັບມາຈາກບົວລະພາ ແລ້ວກໍໄປເລາະແຖວເມືອງນອງນີ້ລະເນາະ ແລະ ມື້ນີ້ບ່າວຕຸກຊິໄດ້ເດີນທາງມຸ່ງໜ້າສູ່ເມືອງສະໝວຍ ແຂວງສາລະວັນ ເປັນທິດທາງໃນການເດີນທາງມື້ນີ້ເນາະ. ເດີນທາງດ້ວຍນີ້ແຫຼະ CRF 300 ວິບາກ ເດີນທາງຜູ້ນີ້ອອກເດີນທາງໄປຄົນດຽວເນາະ ເພື່ອຈະໄປຫາຜູ້ໃດ ອ້າຍສີຫອມ ທີມງານອ້າຍສີຫອມເພິ່ນຖ້າຢູ່ທີ່ເມືອງສະໝວຍແຫຼະ ຕັ້ງແຕ່ 3-4 ວັນທີ່ຜ່ານມາ. ມື້ນີ້ທ້ອງຟ້າສົດຊື່ນແຈ່ມໃສ ມີແດດອອກໃນຍາມຕອນທ່ຽງໆ. ມື້ນີ້ບ່າວຕຸກຊິໄດ້ອອກເດີນທາງ ເພາະວ່າຕ້ອງໄດ້ລໍຖ້າ ຖ້າໄປເຊົ້າກໍຕ້ອງເຊົ້າອີ່ຫຼີ ຊ່ວງປະມານ 8 ໂມງລົງມາພີ່ນ້ອງເນາະ. ເພາະວ່າເຂົາເຈົ້າມີການສ້ອມແຊມເສັ້ນທາງ ກໍຄືພູຕາຍົງ ກໍຄືເສັ້ນທາງເມືອງນອງຫາເມືອງຕາໂອ້ຍ ແລ້ວກໍຕ້ອງມີກະເວລາຕາມໂມງຕາມເວລາ. ຖ້າວ່າຊ່ວງບ່າຍກໍຕ້ອງຄືຊ່ວງ 12 ໂມງຫາ 13 ນາລິກາເນາະ 13 ໂມງ ຫຼືວ່າຫາ 1 ໂມງແລງພີ່ນ້ອງເນາະ ແລ້ວກໍ 5 ໂມງແລງ. ສະນັ້ນເຮົາຕ້ອງໄດ້ໄປໃຫ້ທ່ວງທັນເວລາ ບໍ່ຊັ້ນເຮົາກໍຕ້ອງໄດ້ໄປລໍຖ້າຢູ່ນັ້ນ ກໍຈະຊ້າເວລາໄປອີກ. ເອົ້າ ບ່າວຕຸກຊິໄດ້ອອກເດີນທາງແລ້ວ ດຽວມີກິດຈະກຳຫຍັງໃນລະຫວ່າງເສັ້ນທາງການເດີນທາງ ຈະເກັບເອົາມາຝາກມາຕ້ອນທ່ານຜູ້ຊົມ. ບໍ່ຕ້ອງຢ້ານ. ສະບາຍດີ ບັນຊວນ ມາແຕ່ໃສນີ້? ໂອ້ ລູກຮວກບໍ່ນີ້? ລູກຮວກ ລູກກົບເນາະ. ປາໂຕ ໄປຊ້ອນບໍ່? ເອົາຫຍັງຊ້ອນເອົານີ້? ມຸ້ງ. ເອົາມຸ້ງ. ໂອ້ ເຈົ້າໄດ້ເຫັດປວກອີກບໍ່ນີ້? ປາໂຕ ເຈົ້ານີ້ໄດ້ຫຼາຍແນວເນາະ. ນີ້ພຸ້ນພີ່ນ້ອງ ເຫັດປວກເພິ່ນ ປາ ເຫັດປວກອອກນຳນີ້ເນາະ ພຸ້ນ ເພິ່ນໄດ້ເຫັດປວກເຫັດຫຍັງມາ. ໄປແຕ່ດົນແລ້ວບໍ່? ສອງແມ່ລູກບໍ່ນີ້? ພາກັນຍ່າງມາ. ນີ້ບໍ່ ບ້ານເຈົ້າຢູ່ນີ້ບໍ່? ນີ້ພີ່ນ້ອງ ໃນລະຫວ່າງເສັ້ນທາງການເດີນທາງ ເພິ່ນໄປຫາຊ້ອນ ໄປຫາຊ້ອນມາ ຊ້ອນລູກຮວກພີ່ນ້ອງ ຫາກິນຕາມທຳມະຊາດແທ້ໆເລີຍໄດ໋ເນາະ. ບ່າວຕຸກເລີຍແວະສຳພາດຊາວບ້ານຢູ່ໃນເຂດຊົນນະບົດນີ້ແຫຼະ. ນີ້ທຳມະຊາດສວຍງາມ ຊ່ວງໜ້າຝົນພີ່ນ້ອງເນາະ ມືດຟ້າຄຶ້ມ ຝົນກຳລັງມາແລ້ວ ພຸ້ນ ຝົນກຳລັງມາເລີຍ. ບ່າວຕຸກກຳລັງຈະເດີນທາງໄປເມືອງສະໝວຍ ສະໝວຍແຮງ ເອົາ ຟ້າຍັງເປີດຢູ່ເນາະ ແຕ່ທາງພຸ້ນໜ້າຈະຝົນແຫຼະ. ເອົ້າ ບ່າວຕຸກກໍຊິໄດ້ເດີນທາງໄກເລີຍມື້ນີ້ເນາະ. ຈັ່ງໃດຝາກທ່ານຜູ້ຊົມຕິດຕາມເສັ້ນທາງການເດີນທາງໄປນຳກັນ. ຖ່າຍຮູບບໍ່? ຢູ່ບ້ານໃດນະເຈົ້າ? ຮະ? ປາຕຽມ. ທາງໃດປາຕຽມ? ທາງຕາໂອ້ຍ. ໂອ້ ພາກັນມາໃສນີ້? ຮະ? ມາແຕ່ຕາໂອ້ຍ. ເອົາໄປໃສນີ້? ເອົາຍ່າງມານະແມ່ ມາລົມນະແມ່ນີ້. ຍັງຮຽນໜັງສືຢູ່ບໍ່? ພາກັນໄປໃສນີ້? ຕັ້ງມາຫຼິ້ນນີ້ແຫຼະ. ແມ່ນ. ປີໜ້າມານີ້ດູ ເຫັນແຕ່ທາງຂ້າງນີ້ບໍ່? ສາວ ເຂີນກ້ອງ. ໂອ້ຍ ບໍ່ຕ້ອງເຂີນ ເຂີນເຮັດຫຍັງ? ບໍ່ແມ່ນແນວເຂີນເນາະ. ຊື່ຫຍັງ ຜູ້ເສື້ອແດງນີ້? ຮະ? ບໍ່? ດຳໄຮ່ໄຖນາ ດຳໄຮ່ໄຖນາແລ້ວລະບໍ່? ຍາມນີ້ຍັງບໍ່? ແລ້ວລະ. ຮະ? ແລ້ວລະ. ອັນນີ້ຊື່ຫຍັງ? ຊື່ໜິງ. ໜິງ. ໂອ້ ອັນນີ້ເດ້ ເສື້ອແດງນີ້ເດ້? ກວນ. ຮະ? ກວນ. ກວນ. ແມ່ນ. ໂອ້ ສາວກວນກັບສາວນີ. ພາກັນມາແຕ່ທາງໃດ? ຮະ? ປິ່ນມາລະແມ່. ໂອ້ ຂີ້ອາຍແທ້ເວີຍ. ຍັງຮຽນຢູ່ບໍ່? ຍັງຮຽນໜັງສືຢູ່ບໍ່? ບໍ່. ຈົບແລ້ວ. ອັນນີ້ເຂົາເອີ້ນຫ້ວຍຫຍັງອັນນີ້? ເຊຫຍັງອັນນີ້? ເຊລະມັງ. ຮະ? ເຊລະມັງ. ເຊລະມັງບໍ່? ໂອ້ຍ ຂີ້ອາຍແທ້ເນາະ ຜູ້ສາວນີ້ເນາະ. ປົກກະຕິກໍມາຖ່າຍຮູບຢູ່ນີ້ຕະຫຼອດບໍ່? ບໍ່ ມາເທື່ອດຽວ. ມາເທື່ອດຽວນີ້? ແມ່ນ. ໄປເລາະຂາຍເລກບໍ່? ຄືເຫັນກະເປົານີ້. ບໍ່. ຮະ? ມາແຕ່ບ້ານ. ມາແຕ່ບ້ານໃດ? ມາແຕ່ບ້ານຮຸນ. ແມ່ນ. ໂອ້ ຊິໄປໃສຕໍ່ນີ້? ຊິເມືອແລ້ວ. ຊິເມືອແລ້ວ. ເມືອທາງໃດ? ທາງນີ້ບໍ່? ອອກທາງພີ້ບໍ່? ໂອ້ ໄກບໍ່ແຕ່ນີ້ຫາບ້ານເຈົ້າ ໄກບໍ່? ໄກ. ໄກຢູ່ເນາະ. ມາສອງຄົນນີ້? ແມ່ນ. ທຳມະຊາດງາມເນາະ ແຖວບ້ານເຈົ້າເນາະ. ງາມ. ຜູ້ສາວກໍງາມເນາະ. ນີ້ພີ່ນ້ອງ ມາເຈີສາວຕາໂອ້ຍນີ້ເນາະ. ນີ້ຢູ່ສາຍເຊລະມັງນີ້ ນີ້ ອັນນີ້ທຳມະຊາດສວຍງາມ ຝົນກຳລັງຊິມາເລີຍນີ້. ແຕ່ເຈົ້າບໍ່ຢ້ານຝົນຕົກຫ້ຳບໍ່? ໂອ້ ທຳມະຊາດງາມໆ ພີ່ນ້ອງເນາະ. ອັນນີ້ສາຍເຊລະມັງເດ້. ບ່າວຕຸກກໍຊິໄດ້ເດີນທາງໄປຕາມນີ້ລະ ເສັ້ນທາງນີ້ລະພີ່ນ້ອງເນາະ. ອອກໄປນີ້ເນາະ ປະມານ 5 ກິໂລໄດ້ ກໍຈະຮອດທາງລາດຢາງເນາະ. ຂຶ້ນໄປສາຍພຸ້ນລະ ລ້ຽວຊ້າຍກໍຊິໄປໄຊສະໝວຍເນາະ ລ້ຽວຂວາລົງໄປເມືອງຕາໂອ້ຍ ພີ່ນ້ອງເນາະ. ອັນນີ້ຄືສາຍເຊລະມັງເນາະ ທຳມະຊາດສວຍໆ ງາມໆ ຕອນທ່ຽງໆ ເນາະ ຕອນ 13 ນາລິການີ້ເນາະ. ບ່າວຕຸກກໍຊິໄດ້ເດີນທາງຕໍ່ກ່ອນພີ່ນ້ອງເອີຍ. ໄປ ເດີນທາງກ່ອນເດີ. ບາຍບາຍຜູ້ສາວ ປິ່ນໜ້າມາດູ. ຂີ້ອາຍເນາະຜູ້ສາວນີ້ເນາະ. ເມືອງຕາໂອ້ຍເນາະ ໄປຊື່ນີ້ຈະເປັນເມືອງຕາໂອ້ຍເນາະ. ເມືອງຕາໂອ້ຍນີ້ແມ່ນໄປທາງນີ້ແຫຼະ ຈະເປັນທາງແດງແດ່ ທາງດຳແດ່ເນາະ. ຖ້າເຂົ້າໃນເຂດຊຸມຊົນກໍຈະເປັນທາງດຳ ຖ້າວ່າອອກຈາກນອກບ້ານກໍຈະເປັນທາງແດງເນາະ. ກະມີພຽງ 19 ກິໂລແມັດ ແຕ່ຖ້າເຮົາໄປຊື່ເນາະ ແຕ່ຖ້າເຮົາລ້ຽວຊ້າຍນີ້ ຊາຍແດນລາວຫວຽດນາມ ກໍຄືຊາຍແດນລາໄລ 49 ກິໂລແມັດ. ເສັ້ນທາງການເດີນທາງຂອງບ່າວຕຸກມື້ນີ້ ຈະເດີນທາງມຸ່ງໜ້າສູ່ດ່ານລາໄລເນາະ ກໍຄືເມືອງສະໝວຍ ພີ່ນ້ອງເນາະ. ເຮົາຈະລ້ຽວຊ້າຍອອກໄປນີ້ ໃນໄລຍະທາງ 49 ກິໂລແມັດ ເກືອບ 50 ແລ້ວເນາະ ສ່ຳ 50 ກິໂລ. ມື້ນີ້ເຮົາອອກເດີນທາງໄປພ້ອມກັນເລີຍ. ມາຮອດແລ້ວພີ່ນ້ອງ ເສັ້ນທາງການເດີນທາງຂອງເຮົາມື້ນີ້ ແຕ່ນີ້ໄປຈະເປັນເສັ້ນທາງໃຫຍ່ເລີຍເນາະ. ນີ້ລ້ຽວຂວາໄປຕາໂອ້ຍ 20 ກິໂລແມັດ ລ້ຽວຊ້າຍໄປຊາຍແດນລາໄລ 46 ກິໂລແມັດ ພີ່ນ້ອງເນາະ 46 ກິໂລແມັດ ລ້ຽວຊ້າຍ. ນີ້ເສັ້ນທາງການເດີນທາງຂອງບ່າວຕຸກຈະເດີນທາງໄປເມືອງສະໝວຍເນາະ ຕິດຕະເຂັບຊາຍແດນລາວຫວຽດນາມ ເພື່ອເດີນທາງໄປທ່ຽວຊົນນະບົດລາວ ພີ່ນ້ອງ. ດ້ວຍໄລຍະທາງ 46 ກິໂລແມັດ ແຕ່ທາງແຍກນີ້ໄປ. ໄດ້ບໍ່? ມາແຕ່ໃສ? ຫາໜໍ່ໄມ້ບໍ່? ໄດ້ບໍ່? ໄດ້ບໍ່ໜໍ່ໄມ້? ເບິ່ງແດ່ ໃຫ້ເບິ່ງແດ່ເດີ ຂໍຖ່າຍຮູບແດ່ເດີ ຂໍຖ່າຍຄລິບແດ່ເດີ. ໄດ້ຫຼາຍບໍ່? ໃສໜໍ່ໄມ້ນັ້ນ? ໂອ້ ພາກັນມາແຕ່ຫາໜໍ່ໄມ້ມື້ນີ້. ໃສເບິ່ງຄູ່ຄົນ ເບິ່ງຄູ່ຄົນ ເບິ່ງແດ່. ມາແຕ່ບ້ານໃດນີ້? ພໍ່ເບີຍ. ບ້ານພໍ່ເບີຍນີ້ບໍ່? ໂອ້ ໃກ້ໆນີ້. ແມ່ນ. ໂອ້ ແລ້ວລະບໍ່ ອັນເສຍຫຍ້າໃຫ້ ແລ້ວລະບໍ່? ຍັງ. ຍັງ. ພາກັນໄປຫາໜໍ່ໄມ້ມາກິນແລງບໍ່? ແມ່ນ. ອ້າຍເບິ່ງແດ່ເດີ ເບິ່ງແຕ່ເທື່ອລະຄົນເດີ. ໂອ້ ອັນນີ້ຄືໜໍ່ໄມ້ຫຍັງນີ້ ບ້ານພາສາເຈົ້ານີ້? ໜໍ່ໄມ້ໄລ່. ໜໍ່ໄມ້ໄລ່ ໜໍ່ໄມ້ໄລ່ ລະພາສາລາວ ພາສາຕາໂອ້ຍເດ້? ອາບັງ ອາບັງໂຣຍ ອາບັງຫຍັງ? ບັງແລ. ອາບັງແລ. ອາບັງແລເນາະ. ໃສຜູ້ນີ້ໄດ້ຫຼາຍບໍ່? ປາໂຕ ພີ່ນ້ອງເອີຍ ໜໍ່ໄມ້ ອາຫານບ້ານເພິ່ນນີ້ເນາະ ໜໍ່ໄມ້ຄືອາຫານຫຼັກເລີຍນີ້. ອາບັງແລເພິ່ນວ່າເນາະ. ຄັນພາສາມັງກອງ ພາສາຕຣີລະເຂົາເອີ້ນວ່າ ອາບັງອາໄລ. ຖ້າເຈົ້າບໍ່ໄດ້ເອີ້ນອາບັງອາໄລບໍ່? ບໍ່ເນາະ. ໂອ້ ຜູ້ນີ້ໄດ້ເຫັດປວກນຳ ປາໂຕ ນີ້ເນາະ ເຂົາເອີ້ນວ່າຄົນໝານນະນີ້ເນາະ ນີ້ເນາະ. ນີ້ພີ່ນ້ອງ ໄດ້ເຫັດປວກພ້ອມ ປາ ດອກບັກໃຫຍ່ບັກໃຫຍ່ເລີຍ. ສະອອນນີ້ ຢ່າຟ້າວໄປໄດ້ອີນາງເອີຍ ເອົາທ່າໝູ່ແດ່ແຫຼະ ຢ່າຟ້າວໄປໄດ້ນີ້ ຈົນໃນລາວຢ້ານໄດ້ນີ້. ໂອ້ ເນາະ ເອົາ ອ້າຍໃຫ້ເຈົ້າອັນນີ້ ເອົາແມ່ນີ້ ເຫັດປວກນີ້ ເອົາ ອາຍ ເອົາ ອ້າຍໃຫ້ເຈົ້າ ເອົາແມ່ ປ້າ ພຸ້ນເຫັດປວກນະ ເຫັນບໍ່ ໃນນະ. ໂອ້ ຢອກຊື່ໆເນາະ. ຫາຢູ່ໃສນີ້? ຫາຕາມປ່ານີ້ບໍ່? ໂອ້ ຕາມແຄມທາງນີ້ເລີຍ. ໂອ້ ຍັງເປັນຜູ້ສາວຢູ່ບໍ່ ຫຼືວ່າເອົາຜົວແລ້ວ? ເອົາຜົວແລ້ວບໍ່? ຍັງບໍ່? ອາຍໆນີ້ຍັງນະ ຄັນອາຍໆນີ້ເນາະ. ຄັນເອົາຜົວແລ້ວບໍ່ອາຍແມ່ນບໍ່? ຮະ? ຊື່ຫຍັງອັນນີ້? ຜູ້ນີ້ຊື່ຫຍັງ? ຮະ? ຊື່ຫຍັງເຈົ້າ? ອັນນີ້ເດ້? ອໍ ຂີ້ອາຍເນາະ. ນີ້ພີ່ນ້ອງ ຢູ່ບ້ານພໍ່ເບີຍເນາະ. ນີ້ແຫຼະ ກິດຈະກຳໃນວັນວ່າງໆເນາະ ເຂົາເຈົ້າຈະພາກັນໄປຫາໜໍ່ໄມ້ມາແກງກິນເນາະ ຫຼືວ່າມາຕົ້ມກິນ. ສ່ວນຫຼາຍເຂົາເຈົ້າຈະຕົ້ມພີ່ນ້ອງເອີຍ. ຄັນແກງກໍແກງໃສ່ເຂົ້າເບືອເນາະ ໃສ່ນ້ຳໃສໆ ເຂົາເຈົ້າແກງເນາະ ແກງແບບເຜົ່າບຣູ ເຂົາເຈົ້າຈະກິນແບບນັ້ນ. ອັນນີ້ຄືເກັບເອົາຮູບພາບລະຫວ່າງທາງເນາະ ເຮົາເຫັນກິດຈະກຳຂອງຊາວບ້ານຕາມທາງນີ້ແຫຼະ ເຂົາເຈົ້າຈະໄປຫາຢູ່ຫາກິນ ບ່າວຕຸກກໍເກັບເອົາມາຝາກມາຕ້ອນເລັກໆນ້ອຍໆເນາະ ລວບລວມເຂົ້າກັນ. ກຳລັງໄປໃສນີ້? ດຳນາ. ໂອ້ ດຳນາບໍ່? ແມ່ນ. ໂອ້ ບ້ານອີ່ຫຍັງອັນນີ້ຫະ? ບ້ານຈູເຈີນ. ປະຈູເຈີ? ແມ່ນ. ປະຈູເຈີນບໍ່? ຈູເຈີນ. ໂອ້ ປະຈູເຈີນ ຢູ່ໃສ ນາໄກບໍ່? ບໍ່ ຢູ່ຫັ້ນ. ຢູ່ນັ້ນບໍ່? ແມ່ນ. ໂອ້ ຈ້າງຄົນບໍ່? ຈ້າງ. ວັນເທົ່າໃດແຖວນີ້? ແພງບໍ່? ວັນລະແສນ. ວັນລະແສນ. ແມ່ນ. ໂອ້ ວັນລະແສນກີບເນາະ. ໂອ້ ແຖວນີ້ຍັງຫາກັນເລີ່ມດຳນາເນາະ. ແມ່ນ. ຝົນຫາກັນເລີ່ມຕົກບໍ່? ແມ່ນ ເດືອນ 7. ໂອ້ ນີ້ພີ່ນ້ອງ ປີນີ້ກໍຄືວ່າຝົນຕົກບໍ່ຖືກຕາມລະດູການເນາະ. ແມ່ນ. ປົກກະຕິແລ້ວລະບໍ່ຍາມນີ້? ແລ້ວລະເນາະ ຍາມນີ້ເນາະ. ແລ້ວແລ້ວ. ເອົາໃຫ້ແລ້ວໄວໆເດີ. ນີ້ພີ່ນ້ອງ ໂອ້ ທາງນັ້ນກຳລັງຫຼົກກ້າເນາະ. ຄືນ້ອຍຄົນແທ້ ຊິແລ້ວລະບໍ່? ໃກ້ແລ້ວລະບໍ່? ນີ້ພີ່ນ້ອງ ເພິ່ນຊຳຕາກ້ານີ້ເນາະ ຫຼົກອອກນີ້. ນີ້ ອັນນີ້ ບ່າວຕຸກຢູ່ທີ່ບ້ານປະຈູເຈີນ ເພິ່ນວ່າເນາະ ປະຈູເຈີນກໍຊິຢູ່ປະມານນີ້ພີ່ນ້ອງເນາະ. ນີ້ເຫັນຊາວບ້ານເພິ່ນກຳລັງພາກັນດຳໄຮ່ໄຖນາ ນີ້ ໂອ້ ຟ້າຝົນນີ້ກໍກຳລັງມາເລີຍພີ່ນ້ອງເນາະ ທຳມະຊາດສວຍງາມ. ອັນນີ້ມີນາໄຄແນ່ເນາະ ເຂົາເຈົ້າມີນາ ເຂົາເຈົ້າເຮັດທັງນາເຮັດທັງສວນພ້ອມ. ນີ້ ເຂົາເຈົ້າຫາກະດຳນາແລ້ວ ນາເພິ່ນຄັກໆເນາະ. ໂອ້ ແລ້ວລະບໍ່ແມ່? ຍັງບໍ່? ຍັງໜ້ອຍໜຶ່ງເນາະ. ໂອ້ ຈ້າງຄົນບໍ່ນີ້ຫາ? ໂອ້ ສະອອນກ້າເຈົ້າເດ້ເນາະ ກ້າເຫຼືອຫຼາຍບໍ່? ໂອ້ ດອກພີ່ນ້ອງເອີຍ ກ້າເຫຼືອຫຼາຍທາງນີ້. ພຸ້ນ ທາງພຸ້ນຄົນກຳລັງເຕັມເລີຍເນາະ ກຳລັງພາກັນດຳນາ ຈ້າວເຂົ້າ ຈ້າວເຂົ້າຢູ່ພີ່ນ້ອງເອີຍ. ນີ້ ຊາວບ້ານເພິ່ນກໍເລັ່ງເດ້ ເລັ່ງດຳໄຮ່ໄຖນາ ທາງນັ້ນກຳລັງພາກັນຫຼົກກ້າເຕັມເລີຍເນາະ. ໂອ້ ດຽວບ່າວຕຸກຊິພາທ່ານຜູ້ຊົມໄປເບິ່ງ ເຂົາເຈົ້າຫຼົກກ້າດຳນາພີ່ນ້ອງເອີຍ ທັງຍິງທັງຊາຍເດ້ ເຕັມເລີຍເດ້ ທາງດ້ານພຸ້ນ. ໄປເບິ່ງ ໄປເບິ່ງບັນຍາກາດນຳກັນພີ່ນ້ອງເນາະ. ນີ້ ອັນນີ້ຄືກ້າເພິ່ນນີ້ ນີ້ກ້າຂອງຊາວບ້ານເພິ່ນ ນີ້. ໂອ້ ຖືວ່າປີນີ້ນີ້ດຳນາຢາກລ້າໜ້ອຍໜຶ່ງເນາະ ຢາກລ້າຢາກສວຍໜ້ອຍໜຶ່ງ ແຕ່ກະເຂົາເຈົ້າກໍພາກັນຈູບຈ້າວຫ້າວຫັນດີເດ້ ເຖິງລະດູການພີ່ນ້ອງເນາະ. ເຂດນີ້ຄັນມີນາແດ່ກໍຊິໄຄແດ່ ມີນາແດ່ກໍຈະບໍ່ໄດ້ເຮັດໄຮ່ ຜູ້ໃດມີນາເນາະ. ສ່ວນຫຼາຍເຂົາເຈົ້າກໍຈະມີນາໝົດນັ້ນແຫຼະ. ນີ້ກຳລັງພາກັນຍ່າງໄປເບິ່ງເຂົາເຈົ້າຫຼົກກ້າເນາະ. ນາມັນຫຼາຍ ເຂົາເຈົ້າຈົນໄດ້ເປັ່ງອອກ. ນີ້ແຖວນີ້ເຂົາເຈົ້າເຮັດໄຮ່ເດ້ພີ່ນ້ອງ ເຮັດສວນມັນ ສວນມັນສຳປະຫຼັງເນາະ ຫຼືວ່າມັນຕົ້ນພຸ້ນ. ນ້ຳມັນຫຼາຍ ເຂົາເຈົ້າໄດ້ເຮັດຄອງລະບາຍອອກ ສະບາຍ. ບັດເວລາ ແຕ່ລະໄຮ່ມັນບໍ່ມີນ້ຳ ເຂົາເຈົ້າກໍຈະເອົານ້ຳເຂົ້າມາໃສ່ຢູ່ໃນເຂດນີ້ກໍໄດ້ເນາະ. ອັນນີ້ຄືຊິແມ່ນເຮັດມາຫຼາຍປີແລ້ວ. ທາງນີ້ກຳລັງພາກັນຫຼົກກ້າເລີຍ. ໂອ້ ຫຼາຍຄົນເປັນຕາມ່ວນ. ຄັນຫຼາຍຄົນນີ້ຄືຊິແມ່ນຈ້າງເນາະພີ່ນ້ອງເນາະ. ຈ້າງຄົນມາດຳ. ຄັນນາເພິ່ນນີ້ຢາກກຸດແລ້ວພີ່ນ້ອງ. ມາແຕ່ທາງໃດພໍ່ເຖົ້າ? ມາແຕ່ໃສນີ້? ໄປເຮັດຫຍັງ? ລ້ອມຮົ້ວ. ໂອ້ ໄປເຮັດຮົ້ວ. ຮົ້ວສວນມັນບໍ່? ແມ່ນແຫຼະ. ອັນນີ້ໄມ້ອີ່ສັງອັນນີ້ຫາ? ໄມ້ໄລ່. ໜໍ່ໄມ້ໄລ່. ໂອ້ ໄມ້ໄລ່. ໜໍ່ມັນເອົາໄປກິນ. ໜໍ່ມັນໄປກິນ. ອັນນີ້ເອົາໄປເຮັດຮົ້ວ. ອັນນີ້ເຮັດຮົ້ວກໍໄດ້ ເຮັດຕອກກໍໄດ້. ໄດ້ຫຼາຍແນວເນາະ. ໄດ້ຫຼາຍແນວ. ວັນວ່າງໆ ຊິໄປເຮັດຮົ້ວໄຮ່ບໍ່? ຮົ້ວຫຍັງ? ຮົ້ວສວນນີ້ ສວນມາມັນຕົ້ນນີ້. ຢ້ານງົວເຂົ້າເນາະ. ງົວເຂົ້າ ມື້ວານນີ້ງົວເຂົ້າ. ກໍເລີຍຊິເອົານີ້ໄປເຮັດ. ເຮັດນີ້ໄປເຮັດອີກ. ອັນນີ້ບ້ານຫຍັງນີ້ພໍ່ເຖົ້າ? ຕາຮວກ. ບ້ານຕາຮວກ. ໂອ້ ຕໍ່ໄປລະບ້ານຫຍັງ? ຕາຮວກນ້ອຍອີກ. ຕາຮວກນ້ອຍອີກ. ວິດຕາຮວກນ້ອຍ ບ້ານລະວາງ. ລະວາງ ລະລາວ ຕຸງໂກງ. ໂອ້ ລະລາວ ແລ້ວກໍຕຸງໂກງ. ປີໂກະອີກ. ໃກ້ແລ້ວເນາະ ໃກ້ຊິຮອດແລ້ວເນາະ. ໂອ້ ໃກ້ຊິຮອດ. ຮອດປີໂກະກະອະດືອະດອນ ຮອດເມືອງສະໝວຍເລີຍ. ໂອ້ ອັນນີ້ຍັງຂຶ້ນກັບເມືອງຫຍັງໂຕນີ້? ຕາໂອ້ຍນີ້. ຍັງຕາໂອ້ຍຢູ່ເນາະ. ຍັງຕາໂອ້ຍ ແມ່ນ. ໂອ້ ໂອເຄ ໂອເຄ ຂອບໃຈເດີພໍ່ເຖົ້າເດີ. ໄປຕາໂອ້ຍ ໄປສະໝວຍ. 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 ໂດຍ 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 ໄປກ່ອນ. ຂອບໃຈ ຂອບໃຈ. ໂດຍ ໂດຍ ໄປກ່ອນເດີ. ໃນລະຫວ່າງເສັ້ນທາງການເດີນທາງພີ່ນ້ອງເນາະ ຍັງບໍ່ທັນຮອດໃສເທື່ອ. ບໍ່ຕຸກເຫັນໄວໜຸ່ມກຳລັງພາກັນຈັກເຮັດອີ່ຫຍັງຢູ່ ດີຢູ່ທາງດ້ານໃນ. ແຕ່ເຫັນສັດລ້ຽງຂອງເຂົາເຈົ້າເຕັມເລີຍໃນເຂດນີ້ເນາະ. ຄືຊິແມ່ນພາກັນມາລ້ຽງຄວາຍພີ່ນ້ອງ. ໂອ້ ສັດລ້ຽງຂອງເຂົາເຈົ້າມີແຕ່ໂຕຕຸ້ຍ ໂຕພີ ໂຕງາມໆເນາະພີ່ນ້ອງເນາະ. ໄວລຸ້ນເຂດນີ້ໃນຊົນນະບົດ ຖ້າຍາມນີ້ນະແມ່ນຕ້ອງໄດ້ມາລ້ຽງສັດລ້ຽງ ກໍຄືລ້ຽງງົວລ້ຽງຄວາຍ ຊ່ວຍພໍ່ແມ່ ຫຼືວ່າຊ່ວຍຄອບຄົວ. ຕອນແລງໆ ເຂົາເຈົ້າຈຶ່ງຈະໄລ່ເມືອໄດ້. ບ້ານຊວນ ສະບາຍດີ. ໂອ້ ສະບາຍດີໄວລຸ້ນ. ໄວລຸ້ນບ້ານໃດນີ້? ຮະ? ບ້ານຕາຮວກ. ໂອ້ ພາກັນມາເຮັດອີ່ຫຍັງອັນນີ້? ລ້ຽງຄວາຍ. ລ້ຽງຄວາຍ. ໂອ້ ແຕ່ລະຄົນມີຄວາຍໝົດບໍ່? ໂອ້ ມີຄວາຍໝົດເນາະ ພຸ້ນພີ່ນ້ອງເນາະ. ມາລ້ຽງຄວາຍ ຫຼືມາຫຼິ້ນເກມ? ມາຫຼິ້ນເກມ. ໄດ້ຮຽນໜັງສືຢູ່ບໍ່? ຮຽນ ຮຽນເນາະ ແຕ່ວ່າຊ່ວງນີ້ພັກຮຽນເນາະ. ແມ່ນ. ໂອ້ ມາລ້ຽງຄວາຍນີ້ມາແຕ່ເຊົ້າບໍ່? ບໍ່ ມາແຕ່ ຈັກໂມງ? 10 ໂມງ. ໂອ້ 10 ໂມງພາກັນອອກມາລ້ຽງ. ໂດຍ. ໂອ້ ຈັກໂມງນີ້ເມືອນີ້? 4 ໂມງ. 4 ໂມງ 3 4 ໂມງລະເມືອ. ໂດຍ. ເອົາເຂົ້າມາກິນພີ້ເລີຍບໍ່? ບໍ່. ໂອ້ ສະແດງວ່າເຈົ້າກິນເຂົ້າ 10 ໂມງແລ້ວເຈົ້າມາ. ແມ່ນ. ກິນເຂົ້າຄາບດຽວ. ແມ່ນ. ເມືອກິນເຂົ້າຢູ່ເຮືອນອີກ ຂາເມືອນີ້ເນາະ. ແມ່ນ. ໂອ້ ພີ່ນ້ອງ ຄວາຍຈັກໂຕ? ຄວາຍເຈົ້າຫຼາຍບໍ່? ບໍ່ ສາມໂຕ. ສາມໂຕ. ຜູ້ລະສອງ ຜູ້ລະສາມເນາະ. ແມ່ນ. ນີ້ພີ່ນ້ອງໄວລຸ້ນ ຊ່ວງພັກຮຽນເຂົາເຈົ້າພາກັນມາລ້ຽງຄວາຍນີ້. ຄວາຍນີ້ກໍໂຕ ມີແຕ່ໂຕງາມໆເນາະ. ໂດຍ. ໂອ້ ພີ່ນ້ອງ ປາໂຕ ແຕ່ລະເຈົ້າມີຜູ້ລະສາມສີ່ໂຕ ຜູ້ລະຫ້າຫົກໂຕບໍ່? ໂດຍ. ນີ້ ຂໍອະນຸຍາດເບິ່ງນີ້ເດີນີ້ພີ່. ໂອ້ ມີຄວາຍເຜືອກເນາະ ນີ້ ງາມເດ້ ຄວາຍເຜືອກນີ້ພີ່ນ້ອງ ນີ້ ນີ້ ອັນນີ້ຄືຄວາຍຂອງເຂົາເຈົ້າເນາະ. ໂອ້ ມັນບໍ່ເຄີຍເຫັນ ມັນກໍຈະຢ້ານພີ່ນ້ອງເນາະ ນີ້. ເຂົາເຈົ້າມາລ້ຽງຄວາຍພີ່ນ້ອງເນາະ ລ້ຽງຄວາຍມາເປັນກຸ່ມເປັນກ້ອນ. ໄວລຸ້ນໃນເຂດນີ້ແຫຼະ ພາກັນມາລ້ຽງເນາະ ເພາະວ່າເຂດນີ້ນີ້ ພື້ນທີ່ທຳການກະເສດ ແລ້ວກໍທີ່ເປົ່າວ່າງນີ້ຍັງຫຼາຍ ເລີຍພາກັນມາລ້ຽງ ມາຕອນ 10 ໂມງເຊົ້າ ແລ້ວກໍປະມານ 4 ຫາ 5 ໂມງແລງ ເຂົາເຈົ້າຈຶ່ງຈະໄດ້ເດີນທາງກັບເມືອເນາະ. ນີ້ຄືວຽກ ຫຼືວ່າກິດຈະກຳຍາມນີ້ຂອງໄວລຸ້ນໃນເຂດຊົນນະບົດເນາະ ສະເພາະຜູ້ຊາຍ ຜູ້ຊາຍແລ້ວແມ່ນຈະມາລ້ຽງຄວາຍເນາະ ພາກັນມາລ້ຽງຄວາຍຄ່ຳໆ ແລ້ວພາກັນເມືອ. ມ່ວນແລ້ວເນາະ ມາຫຼາຍຄົນອັນນີ້ເນາະ. ນັດກັນມາເລີຍບໍ່ ແຕ່ລະມື້ນີ້? ບໍ່ໄດ້ນັດບໍ່? ລ້ຽງໃຜລ້ຽງມັນ. ແມ່ນ. ແຕ່ວ່າມາເຈີກັນຈັ່ງຊີ້ແລ້ວມາຢູ່ນຳກັນເນາະ. ໂດຍ. ນີ້ພີ່ນ້ອງ ພາກັນມານັ່ງລົມກັນ ຫຼິ້ນຈຸ້ມກັນຈັ່ງຊີ້ໄດ໋ ໄວລຸ້ນຍາມນີ້ເນາະ. ຕອນແລງແລ້ວກໍເມືອເນາະ ວຽກງານນີ້ແມ່ນນີ້ແຫຼະ ພໍ່ແມ່ໃຫ້ ຄອບຄົວໃຫ້ລ້ຽງຄວາຍນີ້ແຫຼະພີ່ນ້ອງ. ນີ້ຈຸ້ມໜຶ່ງ ນັ້ນຈຸ້ມໜຶ່ງເນາະ. ອັນນັ້ນກໍແມ່ນບໍ່ ຄວາຍເຈົ້ານະ? ແມ່ນ. ໂອ້ ໜ້າທາງນັ້ນກໍແມ່ນບໍ່? ນີ້ນັ້ນນະ. ໂອ້ ຫຼາຍມາເນາະ ແຖວນີ້ມີຄວາຍຫຼາຍເນາະ. ລ້ຽງນະ ລ້ຽງໄວ້ຂາຍບໍ່ ຫຼືວ່າລ້ຽງໄວ້ຍາມມີຮີດມີຄອງ? ໂດຍ. ໂອ້ ຍາມມີຮີດມີຄອງລະໃຊ້ໂຕນີ້ເນາະ. ໂດຍ. ນີ້ພີ່ນ້ອງ ອ້າວ ຂອບໃຈເດີ ໄປພີ່ນ້ອງ. ອັນນີ້ຄືກິດຈະກຳໃນຊ່ວງພັກຮຽນຂອງໄວລຸ້ນນ້ອງນ້ອຍໃນຊົນນະບົດ ພາກັນມາລ້ຽງຄວາຍພີ່ນ້ອງເນາະ. ກິດຈະກຳຍາມວ່າງໆ ສ່ວນຜູ້ຍິງລະແມ່ນພາກັນໄປຫາໜໍ່ໄມ້. ໄປຫາແນວຢູ່ແນວກິນເນາະ ຜູ້ຊິໄປຊ່ອນນຳລູກຮວກແດ່ ຜູ້ຊິໄປຫາໜໍ່ໄມ້ ໄດ້ເຫັດປວກມາພ້ອມເນາະ. ທຳມະຊາດນະ ຍາມໜ້ານີ້ນີ້ຖືວ່າອຸດົມສົມບູນຫຼາຍ ແລະກະກິດຈະກຳກະມີຫຼາຍ ເພາະວ່າຊ່ວງໜ້າຝົນກະຖືກຊ່ວງເຂົາເຈົ້າລົງໄຮ່ລົງນາເນາະ ເສຍຫຍ້າມັນຕົ້ນແດ່ ເສຍຫຍ້າເຂົ້າແດ່ເນາະ ແລະກະປູກເຂົ້າແດ່ເນາະ. ອັນນີ້ກິດຈະກຳໃນລະຫວ່າງເສັ້ນທາງການເດີນທາງ ທຳມະຊາດນີ້ກະຈະສວຍງາມເລີຍພີ່ນ້ອງເນາະ ບວກກັບມີເມກມີໝອກຕາມພູເຂົາ ໃນທົ່ວບໍລິເວນພື້ນທີ່ນີ້ກະຈະເປັນສວນມັນຂອງຊາວບ້ານຢູ່ໃນເຂດເມືອງຕາໂອ້ຍ. ໂຕນີ້ຍັງຂຶ້ນກັບຕາໂອ້ຍຢູ່ພີ່ນ້ອງເນາະ. ໄປທາງພຸ້ນ ພູຜານີ້ສວຍງາມເລີຍເນາະ. ຕະຫຼອດທາງ ສອງຟາກທາງນີ້ຈະມີທຳມະຊາດສວຍງາມ ມີຂຸນເຂົາທີ່ເປັນພູດິນນີ້ເນາະ ນ້ອຍໃຫຍ່ລຽງລາຍພີ່ນ້ອງ ສະຫຼັບຊັບຊ້ອນ. ອັນນີ້ຄືເສັ້ນທາງການເດີນທາງຂອງບ່າວຕຸກ ເກັບເອົາມາຝາກມາຕ້ອນທ່ານຜູ້ຊົມທຸກໆທ່ານ. ຜ່ານມາຫຼັງຈາກສຳພາດນ້ອງນ້ອຍ ພາກັນໄວລຸ້ນກຳລັງພາກັນລ້ຽງຄວາຍຢູ່ພີ່ນ້ອງເນາະ. ອັນນີ້ທຳມະຊາດສວຍງາມຢູ່ທາງຟາກທາງ. ອັນນີ້ໃນລະຫວ່າງເສັ້ນທາງການເດີນທາງໄປເມືອງສະໝວຍພີ່ນ້ອງເນາະ ບ່າວຕຸກສະດຸດຕາສະດຸດໃຈ. ທາງນີ້ເຮົາຈະເຫັນເປັນຕູບເປັນເລົ້າຢູ່ເນາະ ລຽນເຕັມເລີຍ ໃນເສັ້ນທາງການເດີນທາງເຂົ້າໃນໝູ່ບ້ານພີ່ນ້ອງເນາະ. ນີ້ແປກເນາະ ທາງນີ້ເຂດນີ້ນີ້ເຂົາເຈົ້າຈະປຸກເລົ້າຢູ່ຫ່າງຈາກໝູ່ບ້ານ ໂດຍທີ່ວ່າບໍ່ໃຫ້ເລົ້ານີ້ຢູ່ໃກ້ກັບເຮືອນກັບຊານແມ່ນຫຍັງຕ່າງໆ ຕ້ອງມາປຸກຈຸ້ມກັນຄືຈັ່ງຊີ້ເນາະ. ນີ້ ອັນນີ້ຄືເລົ້າເຂົ້າຂອງຊາວບ້ານ ບ້ານຕຸງໂກງເນາະ ບ້ານຕຸງໂກງເນາະ ຕຸງໂກງເຂົ້າໄປທາງດ້ານໃນ. ນີ້ພິເສດກໍຄືເຂດນີ້ເຂົາເຈົ້າຈະເອົາລູກລະເບີດແຕ່ສະໄໝສົງຄາມເນາະ ໃນສະໄໝສົງຄາມຫວຽດນາມ ຫຼືວ່າລູກບິມບອມ ລູກອີ່ຫຍັງຕ່າງໆນີ້ແຫຼະ. ນີ້ຈະມີການສະຫຼັກຊື່ເນາະ ລຽງລາຍເຕັມເລີຍຢູ່ໃນນີ້. ນີ້ເປັນລະເບີດ ລູກລະເບີດ ນີ້ສອງ ຈະເປັນ ອັນນີ້ເປັນລູກໜຶ່ງເນາະ ເສົາ ລູກໜຶ່ງນີ້ຈະໄດ້ຢູ່ສອງເສົານີ້ເນາະ ຄືໂຕນັ້ນ ສອງເສົານີ້ເປັນລູກໜຶ່ງ ແລ້ວມັນຈະມີໂຕສຽບເຂົ້າໄປໃສ່ໃນນີ້ ສຽບນີ້ກໍຄືເບື້ອງນີ້ ອັນນີ້ຄືສຽບ ເວລາໂຍນລົງມາແລ້ວມັນຈະແຕກກະເບີອອກຈາກກັນ ແລ້ວລູກລະເບີດທີ່ຢູ່ລຽງລາຍຕາມນີ້ ມັນຈະກະຈາຍໄປເນາະ ມັນຈະກະຈາຍອອກເມື່ອເວລາຕົກລົງໃສ່ພື້ນເນາະ ໃນສະໄໝສົງຄາມ ແລ້ວເຂົາເຈົ້າຊາວບ້ານກໍຈະພາກັນເກັບເອົາມາ ເພື່ອຈະມາເຮັດເສົາເລົ້າເຂົ້າເນາະ. ນີ້ ທາງເທິງນີ້ກໍຈະມີເຂົ້າເນາະ ພິເສດຄືເລົ້າເຂົ້າຂອງເຂົາເຈົ້ານີ້ປຸກຕິດໆກັນ ຍັງບໍ່ພໍເດ້ເນາະ. ແລ້ວເຊື່ອບໍ່ວ່າເຂດນີ້ບໍ່ມີໃຜລັກເຂົ້າຂອງກັນແລະກັນ ຖ້າແມ່ນໃຜລັກ ຜີຂອງເຂົາເຈົ້າຈະເກັ່ງເນາະ ມັນຈະທວງ ຫຼືວ່າເຮືອນໃດລັກເນາະ ເຮືອນນັ້ນຈະມີອັນເປັນໄປ ຫຼືວ່າເຈັບໄຂ້ໄດ້ປ່ວຍ ແລ້ວມັນ ເວລາໄປສ່ຽງໄປໝໍຕາມຄວາມເຊື່ອຖືແມ່ນຫຍັງຕ່າງໆນັ້ນ ມັນຈະອອກເລີຍວ່າຜູ້ນັ້ນຜູ້ນີ້ເອົາ ແລ້ວຄົນທີ່ລັກຄົນທີ່ເອົານັ້ນຈະມາຍອມເອງເນາະ. ອັນນີ້ເລົ້າເຂົ້າຂອງຊາວບ້ານເພິ່ນເນາະ. ອັນນີ້ຄືເສັ້ນທາງ ເຮົາບໍ່ຮູ້ວ່າບ້ານນີ້ຢູ່ຟາກເຊເພິ່ນບໍ່ ຫຼືວ່າຢູ່ໃສ ເຮົາແນມເຫັນຢູ່ທາງດ້ານໃນບໍ່. ນີ້ມັນກໍຈະມີເລົ້າໃໝ່ເລົ້າເກົ່າເນາະ ພາສາໄທຄືຊິແມ່ນຍຸງຂ້າວພີ່ນ້ອງເນາະ ເປັນຍຸງຂ້າວ ເຂົາເຈົ້າປຸກລຽນລາຍກັນຢູ່ທາງດ້ານນອກພີ້ແຫຼະ. ປົກກະຕິນີ້ຄືບ້ານເຮົາເນາະ ມັນໃກ້ແຄມທາງຄືຈັ່ງຊີ້ ປຸກຢູ່ໄກໆຈັ່ງຊີ້ ຢ້ານຄົນລັກພີ່ນ້ອງເອີຍ ບໍ່ແມ່ນຫຍັງດອກ. ແຕ່ວ່າເພິ່ນນີ້ບໍ່ເນາະ ບໍ່ຢ້ານຄົນລັກເດ້ ແລ້ວກໍບໍ່ໄດ້ມີກະແຈອີ່ຫຍັງໃສ່ເລີຍ ປະຈັ່ງຊີ້ເລີຍ. ນີ້ເອົາໄມ້ຂັດເອົາຊື່ໆເນາະ. ແຖວນີ້ເຮັດທັງສວນມັນຕົ້ນເນາະ ແລ້ວກໍເຮັດທັງນາ ເຮັດທັງໄຮ່ເນາະ ອີງຕາມຜູ້ໃດມີນາກໍຈະໄປເຮັດນານຳ ຖ້າບໍ່ກຸ້ມກິນເຂົາເຈົ້າກໍຈະເຮັດໄຮ່ເນາະ. ອັນນີ້ຄືທາງເຂົ້າໝູ່ບ້ານເນາະ ທາງເຂົ້າໝູ່ບ້ານ ໄປທາງດ້ານໃນພຸ້ນ. ດຽວຈະພາທ່ານຜູ້ຊົມໄປເກັບເອົາພາບບັນຍາກາດມາຝາກມາຕ້ອນ. ມັນຊວນ ໄປທາງໃດນີ້? ຮະ? ໄປໃສ? ບໍ່? ຮະ? ໂອ້ ໄປຫາກິນບໍ່? ພີ່ນ້ອງ ນີ້ບ້ານເຂົາເຈົ້າຢູ່ໃກ້ໆນີ້ ເດີນທາງມາຊິຮອດແລ້ວ. ໄປ ມາແລ້ວກະໃນລະຫວ່າງເສັ້ນທາງການເດີນທາງ ເກັບເອົາບັນຍາກາດບ້ານໃນຊົນນະບົດພີ່ນ້ອງ. ໂອ້ ເປັນໝູ່ບ້ານຕິດພູເຂົາເລີຍ ມີໄຟຟ້າເນາະບ້ານນີ້ ມີໄຟຟ້າ ມີສັນຍານໂທລະສັບຄົບເດ້. ເປັນທາງແບບພື້ນເພ ແບບຊົນນະບົດທົ່ວໄປ ບ້ານເປັນລັກສະນະຈັ່ງຊີ້. ໄປເລາະເບິ່ງບັນຍາກາດໝູ່ບ້ານໃນຊົນນະບົດ. ດຽວຊິຈອດລົດຢູ່ນີ້ ແລ້ວກໍພາທ່ານຜູ້ຊົມເລາະ